ໃຜທີ່ເລື່ອນມາເຫັນຄລິບນີ້ແລ້ວ ຢ່າຟ້າວເລື່ອນຜ່ານເດີທ່ານຜູ້ຊົມ. ສະບາຍດີ, ມື້ນີ້ແອດມິນພາມາເບິ່ງບຸນໃຫຍ່ຂອງຊາວບ້ານນ້ຳພຸເນາະ, ເຊິ່ງແມ່ນບຸນປະເພນີແຫ່ໄຫປະຈຳໝູ່ບ້ານຂອງຊາວບ້ານນ້ຳພຸ ຢູ່ທີ່ເມືອງໄຊພູທອງ ແຂວງສະຫວັນນະເຂດນີ້ເນາະ. ເຊິ່ງບຸນປະເພນີນີ້ແມ່ນເພິ່ນຈະໄດ້ຈັດຂຶ້ນທຸກໆປີເນາະ, ເປັນບຸນໃຫຍ່ຂອງເມືອງໄຊພູທອງເລີຍກໍວ່າໄດ້ທ່ານຜູ້ຊົມ, ເພາະວ່າປະເພນີແບບນີ້ຫາເບິ່ງໄດ້ຍາກແລ້ວ ແລະ ທີ່ທຸກຄົນກຳລັງເຫັນຢູ່ນີ້ແມ່ນບ້ານ ຫຼືວ່າທາງເຖົ້າແກ່ໃນໂຮມ ທາງຜູ້ເຖົ້າຜູ້ແກ່ເພິ່ນກຳລັງກະກຽມຄວາມພ້ອມ ແຈກດອກໄມ້ທູບທຽນໃຫ້ແກ່ແຂກ ຫຼືວ່າຜູ້ທີ່ຈະເຂົ້າໄປເອົາໄຫນັ້ນເອງທ່ານຜູ້ຊົມ. ແລະ ນີ້ແມ່ນກະກຽມຄວາມພ້ອມເນາະ, ທາງທີມງານເຮົາກໍມາຫຼາຍ, ມື້ນີ້ມາປະມານຫົກຄົນທ່ານຜູ້ຊົມ. ມື້ນີ້ທາງທີມງານເຮົາຮູ້ສຶກດີໃຈຫຼາຍທ່ານຜູ້ຊົມ, ເວົ້າຫຍັງບໍ່ອອກເລີຍ, ເທິງເມື່ອຍ ເທິງແດດ ເທິງຮ້ອນ ແຕ່ວ່າກໍມີຈິດໃຈສູ້ ເພິ່ນວ່າ. ນີ້ກໍແມ່ນການເດີນທາງມາໄດ້ 50% ທ່ານຜູ້ຊົມ, ກໍຈະມາພົບກັບຫໍ ຫຼືວ່າບ່ອນທີ່ເພິ່ນຈະຂໍອະນຸຍາດກ່ອນທີ່ຈະເຂົ້າໄປເອົາໄຫທ່ານຜູ້ຊົມ. ເມື່ອມາຮອດຈຸດນີ້ແລ້ວ ເພິ່ນກໍຈະໄດ້ມີພິທີຂໍຂະມາ ບອກເຈົ້າປ່າເຈົ້າເຂົາ ບອກເຈົ້າຖິ່ນເຈົ້າຖານເນາະ ເພື່ອບໍ່ໃຫ້ເພິ່ນຕື່ນເພິ່ນທ້ວງ, ເພາະວ່າລູກຫຼານມາມື້ນີ້ນີ້ ມີເຄື່ອງສຽງ ມີກອງ ມີດົນຕີພື້ນບ້ານເນາະ ມາເສບມາງັນ ເພື່ອໃຫ້ມີຄວາມຄື້ນ ບໍ່ໃຫ້ເຈົ້າປ່າເຈົ້າເຂົາຕື່ນທ້ວງເນາະ. ຫຼັງຈາກເພິ່ນເຮັດພິທີແລ້ວ ລູກຫຼານກໍຈະມີການເສບງັນ ເພື່ອແຫ່ເຂົ້າໄປເອົາໄຫນັ້ນເອງ. ແຕ່ວ່າທາງທີມງານເຮົານີ້ກໍເລີ່ມບໍ່ໄຫວແລ້ວຕອນນີ້ ເພາະວ່າເດີນທາງໃນທຣິບນີ້ຖືວ່າໄກເລີຍທີດຽວ. ມາຮອດຈຸດນີ້ແອດມິນມັກໜາວແຕກເລີຍທ່ານຜູ້ຊົມ, ເມື່ອໄດ້ຍິນທາງຫົວໜ້າເພິ່ນບອກວ່າ ຮອດແລ້ວເດີ, ແອດມິນກໍມັກໜາວລຸກເລີຍທ່ານຜູ້ຊົມ, ເພາະວ່າໃນທີ່ສຸດພວກເຮົາເດີນທາງມາໄລຍະໄກ ໃນທີ່ສຸດກໍຮອດແລ້ວທ່ານຜູ້ຊົມ. ນີ້ແມ່ນໄຫເນາະ, ໄຫທີ່ວ່າເກົ່າແກ່ ແລະກະຊາວບ້ານນ້ຳພຸນີ້ໃຫ້ຄວາມເຄົາລົບນັບຖື ແລະກະມີຄວາມສັກສິດນັ້ນເອງທ່ານຜູ້ຊົມ. ແລະນອກຈາກນັ້ນ ພໍ່ບ້ານເພິ່ນຍັງໄດ້ບອກວ່າ ປີນີ້ຈະແຫ້ງ ຫຼືຈະແລ້ງ ກໍເບິ່ງນ້ຳໃນໄຫນຳທ່ານຜູ້ຊົມ. ນີ້ກໍເປັນຄວາມເຊື່ອຂອງຊາວບ້ານນ້ຳພຸນັ້ນເອງ. ແລະປີນີ້ເພິ່ນກໍຍັງບອກວ່າ ປີນີ້ຝົນຟ້າດີ ເພາະວ່ານ້ຳກາຍຂຶ້ນມາຮອດປາກໄຫເລີຍທ່ານຜູ້ຊົມ. ຂັ້ນຕອນນີ້ແມ່ນເພິ່ນຈະໄດ້ເຮັດພິທີເນາະ ຂໍຂະມາ ຫຼືວ່າອັນເຊີນສິ່ງສັກສິດທີ່ຮັກສາຢູ່ໃນບໍລິເວນນີ້ ເຂົ້າໄປໝູ່ບ້ານ ຫຼືວ່າເຂົ້າໄປວັດນັ້ນເອງ. ນັ່ງລົງ ເປັນຜູ້ຍ່າຜູ້ຍິງແນ່ໆນີ້. ແມ່ນ ນີ້ນະ ຜູ້ຍິງຜູ້ນີ້ຊອກປັນໄດ໋ ຜູ້ຍິງໂອ້ຍບໍ່ໃຫຍ່ດອກ ໂອ້ຍຊ່ຳນີ້ລະ ໂອ້ຍ ເອົາມາກໍໄດ້ຖືເງິນເດີ ໂອ້ຍຊ່ຳນີ້ລະ ໂອ້ຍ ເບິດເລີຍເນາະ ເບິດແລ້ວ ອາເດີນ ອາເດີນມຸນ ນັ່ງລົງ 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 ນັ່ງລົງເດີ ນັ່ງລົງ ຮັກສາຄວາມສະຫງົບ. ວັນງາມ ມື້ກໍງາມ ຍາມກໍດີ ມື້ເສດຖີ ມື້ໂຊກ ຊາວໂລກເຂົານິຍົມ ຊາວບ້ານນ້ຳພຸນີ້ແຫຼະ ເອົາບຸນປະເພນີແຫ່ໄຫ ເຮືອນປຸກອອກໄມ້ສາມຄຳ ກໍມີບ້ານໂພສີ ໂພໄຊ ດົງໝິ່ນ ນ້ຳພຸໃຕ້ ພູເໜືອ ຄຳແຮງ ນາໂດນ ບ້ານສັດທາ ຈະໄດ້ມາເຊີນເອົາດວງວິນຍານເດີ ເຈົ້າພໍ່ເດັກທີນ້ຳແຕກ ເຈົ້າພໍ່ແທ່ງຄຳເຫຼືອງ ເຈົ້າພໍ່ຄຳມະນີ ເຈົ້າພໍ່ດາວສະເດັດ ພ້ອມເຈົ້າພໍ່ບິດຕະເລວ ແລະ ແມ່ຄຳຫຍາດແພງສີ ພ້ອມທະຫານຝ່າຍຊ້າຍຝ່າຍຂວາ ເມືອເອົາບຸນເດີ ຢູ່ວັດສີບຸນເຮືອງ ບ້ານນ້ຳພຸ ໃຫ້ມີຄວາມສຸກຄວາມຈະເລີນ ບໍ່ໃຫ້ມີຂາດຕີບີໂບຍກັນໃດ ຫຼິ້ນດ້ວຍຄວາມມ່ວນຊື່ນເບີກບານເດີ ເຫື່ອແຮງແຂງກ້າ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ມີແຕ່ສິ່ງດີໆໄຫຼມາເທມາເດີ ເຈົ້າກະໝ່ອມປ້ອມຫົວ ມີຜູ້ລັກຂໍໃຫ້ ມີຜູ້ໄດ້ຂໍປັນ ມາບໍ່ທັນກະພໍຮ້ອງພໍໄຫ້ ໃຫ້ມີອາຍຸວັນໂນສຸຂັງພະລັງໝັ້ນຍືນ. ແອດມິນຮູ້ສຶກຕື່ນເຕັ້ນຫຼາຍທ່ານຜູ້ຊົມ ທີ່ວ່າເພິ່ນກຳລັງຍາດກັນຢູ່ນີ້ ແມ່ນມີຄວາມເຊື່ອເນາະທ່ານຜູ້ຊົມ ເພາະວ່າໃຜທີ່ສາມາດເອົານ້ຳໃນໄຫນີ້ໄປດື່ມ ໄປຫົດ ໄປສົງ ຫຼືວ່າຕົບຫົວເນາະ ເພິ່ນຈະວ່າມີບຸນ ມີສຸຂະພາບທີ່ແຂງແຮງ ປາສະຈາກໂລກໄພໄຂ້ເຈັບຕ່າງໆນັ້ນເອງທ່ານຜູ້ຊົມ. ນີ້ກໍເປັນຄວາມເຊື່ອຂອງຊາວບ້ານນ້ຳພຸເດີ. ໂຕນີ້ເພິ່ນວ່າຮາກຫຍ້າທີ່ຢູ່ໃນກົ້ນໄຫນີ້ກໍມີຄວາມສຳຄັນຄືກັນ. ທາງທີມງານເຮົາແກ່ງຫົວເລີຍ ເພາະວ່າຍາດນຳເພິ່ນບໍ່ທັນອີ່ຫຼີ ເພາະວ່າຫາກະເຄີຍມາເທື່ອແລກ ກໍຍັງບໍ່ຮູ້ວ່າມີພິທີແບບນີ້ນຳທ່ານຜູ້ຊົມ. ແອດມິນວ່າຫວັງວ່າປີໜ້ານີ້ທີມງານເຮົາກໍຄືຊິໄດ້ຕິດໄມ້ຕິດມືກັບບ້ານໄປບູຊາແນ່ນອນທ່ານຜູ້ຊົມ. ມາເຖິງຂັ້ນຕອນທີ່ສຳຄັນແລ້ວ, ນີ້ກໍແມ່ນຂັ້ນຕອນທີ່ສຳຄັນທີ່ສຸດໃນການເອົານ້ຳໄຫເນາະ ເຂົ້າໄປສັກກາລະບູຊາ ຫຼືວ່າໄປກາບໄຫວ້ໃນບ້ານ ຫຼືວ່າເຂົ້າໄປວັດນັ້ນເອງ, ເພື່ອໃຫ້ຜູ້ທີ່ບໍ່ໄດ້ມາຢູ່ໃນບໍລິເວນນີ້ ຫຼືວ່າຜູ້ທີ່ຢູ່ໄກ ສາມາດເຂົ້າໄປກາບໄປໄຫວ້ໄດ້ທ່ານຜູ້ຊົມ. ປ່າແລ້ວ ມາແຕ່ດົງແລ້ວທ່ານຜູ້ຊົມ. ນີ້ກໍເປັນຂະບວນແຫ່ໄຫຂອງຊາວບ້ານພູ ແລະກະແຂກອື່ນໆທີ່ມາຮ່ວມໃນມື້ນີ້ ແມ່ນເພິ່ນຈະໄດ້ແຫ່ໄຫຕາມທົ່ງໄຮ່ທົ່ງນາ ເພິ່ນ ພິ່ນຈະມີການເສບ ມີການງັນດ້ວຍດົນຕີພື້ນບ້ານທ່ານຜູ້ຊົມ. ເບິ່ງແລ້ວແອດມິນຢາກໃຫ້ທ່ານຜູ້ຊົມທີ່ຢູ່ບ້ານ ຫຼືວ່າກັບຄົນທີ່ກຳລັງເບິ່ງຄລິບວິດີໂອນີ້ ຖ້າປີໜ້າມີເວລາ ຫຼືວ່າເສຍສະຫຼະອັນມີຄ່າ ຊິມາຮ່ວມໃນມື້ນີ້ ເປັນອັນດີເລີຍທ່ານຜູ້ຊົມ ເພາະວ່າທ່ານຊິໄດ້ເຫັນປະເພນີອັນດີງາມຂອງຊາວບ້ານນ້ຳພຸ ທີ່ຫາເບິ່ງໄດ້ຍາກແລ້ວຕອນນີ້ທ່ານຜູ້ຊົມ. ເຊິ່ງທຸກຄົນທີ່ມາໃນງານມື້ນີ້ແມ່ນມີຄວາມມ່ວນຊື່ນຄຶກຄື້ນ, ແດດຊິຮ້ອນ ຫຼື ຝົນຊິບໍ່ຕົກຈັ່ງໃດກະຢ່າ, ເພາະວ່າພວກເຂົາມີຄວາມສາມັກຄີ, ມີຈິດໜຶ່ງໃຈດຽວກັນ. ຫຼັງຈາກທີ່ຜ່ານຫົນທາງອັນຍາວນານເນາະ, ເພາະວ່າເພິ່ນມາຮອດຂັ້ນຕອນຫົດສົງ ຫຼືວ່າຫົດນ້ຳມົນກ່ອນຊິນຳໄຫເຂົ້າມາໃນບ້ານ ຫຼືວ່າມາໃນວັດ, ເພິ່ນຈະໄດ້ມີພິທີອີກເທື່ອໜຶ່ງ. ເມື່ອເຂົ້າມາໃນບໍລິເວນວັດແລ້ວ, ເພິ່ນກໍຈະໄດ້ມີການເຮັດພິທີນຳໄຫແຫ່ອ້ອມວັດອີກເທື່ອໜຶ່ງ, ເພາະວ່າເປັນຄວາມເຊື່ອຂອງຊາວບ້ານນ້ຳພຸ ທີ່ວ່າແຂກອື່ນໆທີ່ມາຮ່ວມໃນມື້ນີ້ຈະບໍ່ສາມາດຮ່ວມກິດຈະກຳນີ້ໄດ້. ຫຼັງຈາກທີ່ເຮັດພິທີລຽບຮ້ອຍແລ້ວ, ຕອນທ່ຽງ ຍັງມີຂະບວນນ້ອງໆຈາກ ມສ ຫຼືວ່າໂຮງຮຽນຕ່າງໆ ຈະໄດ້ມີການຟ້ອນວັນນະຄະດີເພື່ອປະກວດເອົາຂອງຂວັນລາງວັນ ແລະ ກໍຍັງເພື່ອໃຫ້ແຂກທີ່ມາຮ່ວມໃນງານນີ້ໄດ້ເບິ່ງໄດ້ຊົມນຳອີກດ້ວຍ. ໂອ້ຍເນາະ ອັນນີ້ນ້ຳມົນມາຈາກສວງສະຫວັນພຸ້ນເດ້ນີ້ນະ ແຕ່ວ່າ ມາ ມາໂອ້ໂອ້ປາປາດາ ມິນເຈົ້າຫວານກົງລົງຍິງສອນ ມີເປັນກະສິງຄອນ ຫາກແມ່ເບິ່ງເຮົາມີບາສີພາເຂົ້າມາ. ນອກຈາກມີຂະບວນຟ້ອນ ຫຼືວ່າກິດຈະກຳແຫ່ໄຫຕ່າງໆແລ້ວ, ຊາວບ້ານນ້ຳພຸກໍຍັງໄດ້ມີບຸນປະເພນີໃນມື້ດຽວກັນນີ້ເນາະທ່ານຜູ້ຊົມ, ຍັງມີການຈູດບັ້ງໄຟຖວາຍຟ້າຂໍຝົນ, ນັ້ນກໍເປັນຄວາມເຊື່ອຂອງແຕ່ລະໝູ່ບ້ານ ຫຼືວ່າຊາວບ້ານນ້ຳພຸອີກດ້ວຍ. ສຸດທ້າຍນີ້ ຖ້າໃຜມັກຄລິບນີ້ ແອດມິນກໍຂໍໃຫ້ກົດໄລກົດແຊ ເພື່ອໃຫ້ແຂກຕ່າງບ້ານຫຼານຕ່າງເມືອງໄດ້ເບິ່ງໄດ້ຊົມ ເພື່ອສະໜັບສະໜູນແຫ່ງທ່ອງທ່ຽວ ປີທ່ອງທ່ຽວອີກດ້ວຍ.